ຖ້າວ່າມີຊຸດອີກ ນີ້ບໍ່ເຮັດ ທາງອອກແລ້ວບັດນີ້ເດ້ ທາງອອກ. ໂຕກໍກ້ອຍເຫັນ ເອົາ ສະບາຍດີທຸກຄົນ. ພາບເຫຼົ່ານີ້ ສາລີຖ່າຍຕອນກາງຄືນນະ ຫຼັງຈາກທີ່ລົງຄລິບເຮັດວຽກຢູ່ບ້ານ ແລ້ວກໍອອກຈາກເມືອງ. ອັນນີ້ກຳລັງຊິໄປເອົາຕໍ່ເດ້ ຕໍ່ຫົວເສື້ອພີ່ນ້ອງ. ມີຢາງລົດ ໄປເອົາແບບກາງຄືນ ເວລາປະມານ 7 ເກືອບ 8 ໂມງຕອນນີ້ ຢູ່ໃນພື້ນທີ່ປ່າແຫ່ງໜຶ່ງ ຢູ່ເຂດສວນສາລີນີ້ແຫຼະນີ້. ມາກັບນ້ອງຄົນໜຶ່ງຢູ່ບ້ານ ເຮົາເອົາຢາງໃສ່ໃນລົດມໍເຕີໄຊມາເຮັດ. ຕັດເປັນທ່ອນ ແລ້ວກໍຊິໄປຈູດຫັ້ນລະ. ໄປເລີຍບາດນີ້. ບາດນີ້ກໍຄືຈູດກາງຄືນນີ້ຄ່ອນຂ້າງຍາກ ເພາະວ່າປຽກນະ. ເຂດບ້ານສາລີ ໂດຍສະເພາະເມືອງພີນທີ່ສາລີຢູ່ນີ້ ອູ້ ຝົນຕົກຫຼາຍມື້ແລ້ວພີ່ນ້ອງ ກໍຄືລຽນໆກັນນະ. ມັນຈະຢຸດບາງທິດ ແຕ່ວ່າສາລີກໍບໍ່ຄ່ອຍໄດ້ອອກໄປຖ່າຍຄລິບທາງອື່ນ ໃນວຽກທີ່ສາລີຖ່າຍໃນຊ່ວງທ້າຍຄລິບ ໃນຄລິບຫຼັງນັ້ນລະ ອັບເດດໃຫ້ FC ໄດ້ຊົມ ໄດ້ຊົມຢູ່ເຮືອນຢູ່ບ້ານ ທີ່ກ່ຽວກັບແປງເຮືອນແປງຊານຕ່າງໆ ວຽກພີ່ນ້ອງເນາະ. ຫຼັງຈາກທີ່ລົງຄລິບນີ້ແລ້ວ ກໍຈະຫາທາງ ຫຼືວ່າຫາວິທີອອກອັບເດດຄລິບໄປທາງອື່ນ. ຕໍ່ໄປນີ້ຈະໄດ້ເຂົ້າປ່າຕາມເຄີຍພີ່ນ້ອງເນາະ. ຊ່ວງປີກ່ອນກໍແບບນີ້ແຫຼະ ຖ້າວ່າຍາມນີ້ ໂດຍສະເພາະປະເພນີຕ່າງໆນີ້ ສາລີກໍຄ່ອນຂ້າງຖ່າຍທຳຍາກ ເດີນທາງໄກ ຍາກຕໍ່ການໃຊ້ຈ່າຍຕ່າງໆ ແລ້ວກໍຄ່າລົດຄ່າລາງ ໂອ້ ຫຼາຍຢ່າງນະພີ່ນ້ອງເນາະ. ລາຍໄດ້ກໍຕາມທີ່ເຫັນນີ້ລະ ຍອດວິວ ຖ້າຜູ້ໃດທີ່ເຄີຍເຮັດຢູທູບກໍໜ້າຈະເຂົ້າໃຈດີພີ່ນ້ອງເນາະ. ການໃຊ້ຈ່າຍ ເດີນທາງຕ່າງເມືອງ ຕ່າງແຂວງ ຕ່າງບ້ານ ອາດຈະໃຊ້ຈ່າຍຫຼາຍ ກໍເລີຍຖ່າຍເທົ່າທີ່ຖ່າຍໄດ້ຕາມງົບພີ່ນ້ອງເນາະ. ນ້ອງເພິ່ນຕັດ ອັນນີ້ຍາວໂພດ ປະມານຢູ່ 2 ແມັດນີ້ລະ ໄມ້ນີ້ 2 ແມັດ. ທາງໜ້ານີ້ລະ. ເຫັນບໍ່? ນີ້ເດ້ ເຫັນເດ້ ນັ້ນເດ້ ຂາວໆ ນີ້ເດ້. ເຫັນລະ? ຈູດຢາງ ຖ້າວ່າມີຊຸດດີໆນີ້ ໂອ້ ຕໍ່ນີ້ກະມີຢູ່ບາງບ່ອນນະ ສາລີເຫັນຢູ່. ອັນນີ້ສາລີຖາງສວນໄດ໋ ອະນາໄມສວນໃນເຂດນີ້ລະນີ້ ພວກຫຍ້າ ພວກຕົ້ນໄມ້ປະມານນີ້. ແລ້ວກະມື້ນັ້ນຕໍ່ນີ້ຕອດສາລີພ້ອມ ກໍຊິໄດ້ເຫັນຮັງນີ້ນະ. ມັນມີຢູ່ສາມແມ່ສີ່ແມ່ຕອດສາລີເດີພີ່ນ້ອງເດີ. ສາລີກໍເຈັບມັນລະ ຕໍ່ຕອດນີ້ເດ້ ມັນນອນຢູ່ນີ້. ຄວາມໝາຍນະ. ລອງຕາປະລອງບາຍ ຫ້ອງແນນຄູນມວຍບາດລະ ຕາເປາະສະເດົາເດ້ ໄປເຮັດອັນລອງກໍຕິດນັ້ນ ກາດຊະເນາະ ອັນກາດເຕຍກັນນັ້ນເດ້ ເລະເມມາກັນນັ້ນເດ້. ຢ້ານບໍ່ຊິ ຈະບໍ່ຢ້ານບໍ່? ຢ້ານ ຢ້ານແຕ່ຕໍ່ຕອດເນາະ ຂ້ອຍມັນຕອດມື້ນັ້ນນະ ສອງ ສາມ ສີ່ແມ່ໝົດນັ້ນຕອດ ເຈັບພໍສົມຄວນນະ ຕໍ່ຕອດ ນີ້ບໍ່ເຫັນຮອດແມ່ມັນຊັ້ນ. ນີ້ເດ້ ນີ້ເດ້ ແມ່ຕໍ່ ມັນກາດເລີຍ. ເອົ້າ ບັດທີນີ້ ຫຼັງຈາກທີ່ຈູດແລ້ວກໍຊິຖາງອອກແລ້ວ ບັດນີ້ເດ້ ຖາງອອກ. ກວງເກາະຊິ ປລາເດ້ ຕາຕາຍເລີຍເດ້ ຈະເກາະເອົາຊະເນາະ ກວງຕາ ປລາເລີຍເຮັດ ປລານະ ໄປນີ້ທີ່ເນາະ ໄອ້ອັນນັ້ນ ມັນຕ້ອງນະກັນແຫຼະ ກັນນັ້ນບີ ເວີຍ ມຶງກວງຊະເລະ ເລະ ເລະ ອັນຫຼວງນັ້ນແຫຼະ ອັນເກາະນັ້ນແຫຼະ. ມັນຕາວ ກິແຕ່ຈະໄດ້ຊິ ກວງ ຈະຕາເລີຍ ມັນເກາະລິງກັນນີ້ເດ້. ອັນສູດມັນ ບາກີ ມັນສູດກູຈະຫວັດນະ ມັນສູດຄືໄປໂປ້ນະກັນ. ປາດໄດ້ ປາດໄດ້ ອູ້ແຮ ໄປຈັງນີ້ນະ ໂອ້ ໄຟກໍລຸກແລ້ວ ເອົາ ທາງເຈໄປຄ່ະ ຕົວແຫຼະ ເຈແຂນ ເປາະ ພໍດີໝູເຕວມານຳເງິນຖ້າກ່ອນ ນີ້ມັນຊິລຳ ມານຳລະຊື່ຕໍ່ໃຫ້ຈອງເຈ້ ປຽງກະເຕນ ກໍເລີຍເກາະທະເລນີ້ ເປັນຕາທະເລເລີຍ ເຕັມດອກຊື່ຊິເດີ ງອມປານນີ້ເດີ ຕິ ປູບືນຊິເດີ ສະຊາຍຊື່ນີ້ ນີ້ ເກາະເລາະນີ້ ນີ້ ເລາະນີ້ຕິຊິເດີ ຕິມາຕໍ່ເດີ ງວຍເລາະ ງວຍເຕມາ ທີ່ນີ້ນັ່ງ ອາການນັ້ນ ເປຍ ເປຍ ນີ້ແຫຼະວິທີເອົາກາງຄືນພີ່ນ້ອງ ມັນ ຮັງມັນໄໝ້ເດ້ ເຫັນດິ ແມ່ມັນຕາຍຫຼາຍແມ່ເລີຍ ອໍ ໂທ້ ຄ່ອຍໆ ຄ່ອຍໆ ແມ່ແຍ່ຫຼວງນີ້ແຫຼະ ອັນເລາະນີ້ເລີຍລະຊິນີ້ ກວຍໆ ຕິ ຕິ ຮີກລຸກໆ ເຮົາ ຈະບໍ່ຖືກ ຈະບໍ່ ບໍ່ຖືກນະຊໍ ບໍ່ຖືກນະຊໍ ນີ້ເດ້ ຕໍນີ້ກໍຈະເອີ້ນວ່າຕໍຫົວເສືອ ແຕ່ວ່າບໍ່ໃຫຍ່ເດ້ຮັງທຸກຄົນ. ແຍະເລື່ອງເດີນ ຈະກໍແຍະເລື່ອງເດີນຫຼອກເດ້ ເປາະກໍເດີນກະຕິວ. ຕໍ່ອີກເກ ຕໍ່ເດີ ເດີນຢູ່ເລີຍ. ອາການນັ້ນເລີຍ ເລີຍ ນີ້ຄືນີ້ ແມ່ມັນຕາຍທຸກຄົນນີ້. ຕາຍຫຼາຍອີ່ຫຼີ ຕາຍຫຼາຍອີ່ຫຼີ ຫຼາຍ ຫຼາຍ ບໍ່ຕາຍນະ. ຕາມມັນດອກ ໄປ ບາດນີ້ ເອົາກັບໄປອີກບ່ອນ ບ່ອນທີສອງ ບາດນີ້ໄປ ຊິໄດ້ຈູດຢູ່ບ່ອນນີ້ ໄປ. ໝານແລ້ວ. ບາດນີ້ມາຮອດບ່ອນລົດຈັກຈອດໃຊ່ລະຊິ ໃນນີ້ນະ ກໍໄດ້ຢູ່ເດ້ເນາະ. ມາຮອດບ່ອນລົດຈັກຈອດແລ້ວ ຕໍກໍຈະເອີ້ນວ່າຕໍຫົວເສືອ ຝັ່ງໄທກໍຈະເອີ້ນອີກແບບໜຶ່ງ ສາລີບໍ່ແນ່ໃຈຄືກັນ ແຕ່ວ່າຝັ່ງລາວ ຫຼືໂດຍສະເພາະບ້ານສາລີເອີ້ນວ່າຕໍຫົວເສືອ. ແຊບບໍ່ຊິນ? ແຊບ. ສາລີກິນບໍ່ໄດ້ ຕໍແພ້. ໄປຈູດອີກບ່ອນທີສອງບາດນີ້ ເອົາອີກບ່ອນທີສອງ. ສະບາຍດີຕອນເຊົ້າ. ມື້ຄືນເອົາຕໍ່ ຊິເອົາຮັງທີສອງ ບາດແລ້ວຮັງທີສອງນະເຂົາເອົາ ກໍເລີຍເອົາປະມານນັ້ນນະ. ຕອນເຊົ້າມື້ນີ້ ຕອນເຊົ້ານີ້ໄດ້ອາຫານເດ້ ໜໍ່ໄມ້ ໄດ້ໜໍ່ໄມ້ມື້ນີ້ ໄປຫາໜໍ່ໄມ້ແຕ່ເຊົ້າ ແລ້ວກໍເລີຍສາລີຊິແກງໄດ້ນີ້ ແກງກິນ ຊ່ວງຖ່າຍຄລິບໃຫ້ FC ໄດ້ເຫັນເລັກນ້ອຍ ໃນຊ່ວງທີ່ຢູ່ເຮືອນຢູ່ບ້ານ. ໂອກາດໜ້ານີ້ວາງແຜນຊິເຂົ້າປ່າເດີພີ່ນ້ອງເດີ ທ່າລຸນ ສາລີຊິເຂົ້າປ່າເຂດໃດ ໃຫ້ມາອັບເດດເລື່ອງລາວທີ່ໄປທີ່ມາໃນປ່າອີກຄລິບໜຶ່ງ ສຳລັບຄລິບຕໍ່ໆໄປທີ່ສາລີເອີ່ຍເຖິງ. ອັນນີ້ແກງໜໍ່ໄມ້ກິນກັນກ່ອນ ມາແຕ່ສວນເນາະ ມື້ເຊົ້ານີ້ ກໍເລີຍເອົາໜໍ່ໄມ້ ໜໍ່ໄມ້ໄລ່ຕົວນີ້. ສຸກລຽບຮ້ອຍຕອນນີ້ພີ່ນ້ອງເອີຍ. ເອົ້າ ກິນເຂົ້າກ່ອນ. ຄລິບນີ້ໄວ້ປະມານນີ້ກ່ອນ ໄວ້ໂອກາດໜ້າເຈີກັນໃໝ່ ໂອກາດໜ້າ ຄລິບໜ້າ ສາລີວາງແຜນຈະເດີນທາງເຂົ້າປ່າພີ່ນ້ອງ ຖ້າລຸ້ນເດີ. ເລື່ອງລາວທີ່ໄປທີ່ມາໃນປ່ານະ ຊິມີຂັ້ນຕອນແບບໃດ ແລະ ອັບເດດຈຸດໃດແດ່ ໃຫ້ FC ແລະ ຜູ້ທີ່ຕິດຕາມມາຕະຫຼອດໃຫ້ໄດ້ຊົມ. ສຳລັບຊ່ວງນີ້ ຊ່ວງໜ້າຝົນນີ້ ສາລີກໍຕັດສິນໃຈວ່າຈະຖ່າຍຄລິບເຂົ້າປ່າພີ່ນ້ອງເນາະ. ຂອບຄຸນ ຄລິບນີ້ເອົາປະມານນີ້ກ່ອນ ເຈີກັນໂອກາດໜ້າ.